ໃສ່ນ້ຳຢາ. ນີ້ມີຮູເນາະ ໃສ່ຂຽດຂອງເຮົາພີ່ນ້ອງ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ ແລ້ວກະຢາກໃຫ້ເມຍທັກທາຍ FC ອີກເນາະ. ມື້ນີ້ນີ້ເຮົາມາເຮັດຫຍັງ? ມື້ນີ້ແມ່ນເຮົາຊິມາສັກເຂົ້າໄຮ່ມື້ທຳອິດ. ກໍຄືມື້ນີ້ແຫຼະ ມື້ທຳອິດເນາະ ເຮົາຈະມາສັກເຂົ້າໄຮ່ເນາະ ເພາະວ່າມື້ວານເຮົາກະໄປເສຍຫຍ້າ ກໍເລີຍມື້ນີ້ເປັນມື້ທີ່ຖືກຍາມ ທີ່ບ່າວຍືງກະເວົ້າໄປແລ້ວເນາະ ຖືກຍາມທີ່ເຮົາຈະສັກເຂົ້າໄຮ່ເນາະ ແລ້ວກະເຮົາສັກເຂົ້າໄຮ່ມື້ນີ້ແມ່ນເຮົາຈະບໍ່ໄດ້ພັກຜ່ອນໃນຖຽງໄຮ່ເນາະ ເຮົາຈະສັກເຂົ້າໄຮ່ຈົນຮອດ 11 ໂມງ ຫຼືວ່າຊ່ວງເຮົາພັກ ຮອດ 11 ໂມງເຮົາກະກັບບ້ານເລີຍ ເຮົາຈະບໍ່ໄດ້ພັກບໍ່ໄດ້ຜ່ອນໃນຖຽງໄຮ່ ເພາະວ່າເປັນມື້ທຳອິດ ເຮົາເຄີຍເຊື່ອຖືແບບນັ້ນ ເຮົາຈະບໍ່ໄດ້ພັກ. ຖ້າວ່າມື້ຕໍ່ໄປນີ້ກະປົກກະຕິແຫຼະ ເຮັດກິນເຮັດຢາກພັກຜ່ອນ ແຕ່ວ່າມື້ນີ້ໂດຍສະເພາະມື້ທຳອິດນີ້ແມ່ນເຮົາຈະບໍ່ໄດ້ພັກ ແຕ່ເຮົາຈະອອກແຕ່ເຊົ້າໆນີ້ໄປສັກຈັກໜ້ອຍ ຮອດ 10 ໂມງ ຫຼືວ່າ 11 ໂມງຈັກໜ້ອຍເຮົາພັກ ເຮົາກະຍ່າງເມືອບ້ານເລີຍເນາະພີ່ນ້ອງເນາະ. ເຮົາຈະບໍ່ໄດ້ພັກໃນຖຽງໄຮ່ ແລ້ວກະເຮັດກິນເຮັດຢາກຢູ່ບ້ານເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ຕອນນີ້ເຮົາກະມາແຕ່ເຊົ້າໆພີ່ນ້ອງເນາະ ຊິໄວໆແດ່ຈັກໜ້ອຍເນາະ ເພາະວ່າເຮົາຊິໄປສັກແຕ່ເຊົ້ານີ້ຈົນຮອດທ່ຽງ ຈັກໜ້ອຍຈຶ່ງພັກ ແລ້ວກະກັບບ້ານເລີຍເນາະ. ມື້ທຳອິດພີ່ນ້ອງເນາະ ຄົນໃນໝູ່ບ້ານບ້ານເຮົານີ້ ເຂົາເຈົ້ານີ້ສັກແຕ່ດົນແລ້ວ ສັກເຂົ້າໄຮ່ນີ້ ແຕ່ວ່າເຮົາກັບເມຍນີ້ບໍ່ທັນມີເວລາ ເພາະວ່າຊ່ວງນັ້ນກະເຮັດລົກໄກ່ຄອກໄກ່ ກະເລີຍຍັງບໍ່ທັນໄດ້ສັກເຂົ້າໄຮ່. ມື້ນີ້ແຫຼະມື້ທຳອິດເນາະ. ເອົ້າ ມື້ນີ້ເຮົາຊິຕຽມພັນເຂົ້າພັນອີ່ຫຍັງ ປະສົມນ້ຳຢອກນ້ຳຢານີ້ແຫຼະ. ເອົາປະສົມປະມານນີ້ແຫຼະ ຢ້ານສັກບໍ່ເບິດ ປູກບໍ່ເບິດຈັກໜ້ອຍເນາະ ເອົາປະມານນີ້ແຫຼະ ຄົນລະປະມານນີ້ແລ້ວ ເຮົາຊິປະສົມນ້ຳຢາ. ເຮົາຈະໃສ່ນ້ຳຢາ ນີ້ແຫຼະ ຕຸກນ້ຳຢາ ແຕ່ວ່າໂຕນີ້ມັນເຂັ້ມຂະໜາດ ຫຼາຍໃສ່ ເຮົາກະໃສ່ນ້ຳອີກ ໃສ່ນີ້ເນາະ ເອົາມາປະສົມໃສ່. ກໍຊິເລີ່ມອອກເລີຍ ສັກແລ້ວ ຟ້າວແລ້ວກໍຟ້າວເມືອ ເພາະວ່າມື້ທຳອິດນີ້ເຮົາບໍ່ໄດ້ພັກບໍ່ໄດ້ຜ່ອນ ຢູ່ໄຮ່ ຢູ່ຖຽງໄຮ່. ບັດຊ່ວງທ່ຽງໆນີ້ແດດແຮງອີກ ເພາະວ່າໄຮ່ຂອງເຮົາມັນໃກ້ບ້ານນີ້ ເຮົາຢາກຍາດເວລາ ປູກເຂົ້າໄຮ່ ຫຼືວ່າສັກເຂົ້າໄຮ່ນີ້ ຊ່ວງຍາມເຊົ້າ ຍາມແລງ ຍາມທ່ຽງນີ້ບໍ່ໄຫວ ແດດແຮງ. ໄປ ມາເລີ່ມລຸຍເລີຍພີ່ນ້ອງ. ບັດນີ້ເຮົາຈະເລີ່ມເລີຍພີ່ນ້ອງ ເລີ່ມສັກ. ຕອນນີ້ເຮົາກະລົງມາຕໍ່ແຕ່ນີ້ອີກເນາະ. ເບື້ອງນີ້ນີ້ແມ່ນສຸດຮອດເທິງແລ້ວເນາະ ຟາກເບື້ອງນີ້ ເຮົາກະຊິສັກແຕ່ນີ້ອີກຂຶ້ນເທິງອີກຮອບໜຶ່ງເນາະ. ຕອນນີ້ແດດກະຊິແຮງໆແລ້ວ. ຕອນນີ້ກະລຽບຮ້ອຍພີ່ນ້ອງເນາະ ພໍດີເບິດເລີຍ ແນວເຂົ້າທີ່ເຮົາເອົາມາເນາະ. ນີ້ ຮອບທີສອງກະສຸດຮອດພຸ້ນແຫຼະ. ນີ້ ເບື້ອງນີ້ນີ້ແມ່ນເຮົາສັກແລ້ວເນາະ. ສ່ວນຫຍ້ານີ້ຍັງບໍ່ທັນໄດ້ເສຍທາງນີ້ເນາະ. ເຮົາຈະສັກໃຫ້ມັນເບິດທາງນີ້ຮອດລຸ່ມ ແລ້ວກະພຸ້ນຮອດທ່ຽງ ຈຶ່ງເສຍຫຍ້າ. ບ່ອນນີ້ນີ້ເຮົາຍັງບໍ່ທັນເສຍ ປະແບບນີ້ແຫຼະ. ແຕ່ເຮົາຈະສັກໄວ້ ສັກໄວ້ເລີຍເຂົ້າເນາະ. ແຕ່ວ່າສຳລັບມື້ນີ້ນີ້ແມ່ນເບິດເທົ່ານີ້ແຫຼະ ເຮົາຊິຍ່າງກັບບ້ານເລີຍ. ເຮົາຈະບໍ່ໄດ້ພັກບໍ່ໄດ້ຜ່ອນຢູ່ທ່ຽງເນາະ. ມື້ອື່ນນີ້ແມ່ນຖືເຂົ້າຖືນ້ຳແລ້ວແຫຼະ ສັກເບິດມື້ເລີຍມື້ອື່ນເນາະ. ນີ້ ແຕ່ນີ້ແຫຼະເຮົາສັກ ເຮົາສັກນີ້ໄດ້ຢູ່ເນື້ອທີ່ ແຕ່ວ່າເວລາເຮົາເສຍຫຍ້ານີ້ແຫຼະ ດົນນີ້ ຫຍ້າມັນຮົກ. ເອົ້າ ເຮົາຊິກຽມກັບບ້ານເລີຍບາດນີ້. ອນນີ້ກະຮອດທ່ຽງ ເມຍຍັງເອົາແນວໝາກລຳເຕົ້າໄປປູກທາງແຄມຫັ້ນນະ. ຫຼັງຈາກປູກແລ້ວກະກັບ. ສ່ວນຂ້ອຍນີ້ແມ່ນພຸ້ນ ໄປເບິ່ງກັບດັກທີ່ໃສ່ມື້ວານນີ້ແຫຼະ ກະຊິເລາະຕາມຫ້ວຍພຸ້ນ ແລ້ວກະກັບເລີຍ ຈັກໜ້ອຍກັບບ້ານເລີຍ. ຊິລອງພະຍາຍາມເບິ່ງ. ນີ້ແຫຼະກັບດັກທີ່ເຮົາໃສ່ ບໍ່ໝານເນາະ ສີ່ຫ້າລັງແລ້ວເຮົາຢາມ. ນີ້ ລັງອັນນີ້ກະບໍ່ຖືກ. ໂອ້ ເມື່ອຍພີ່ນ້ອງ ບໍ່ໝານພໍໂຕເລີຍ. ລັງສຸດທ້າຍແລ້ວນີ້. ໂອ້ ເມື່ອຍ ບໍ່ໝານຈັກໂຕນີ້. ໂຕນີ້ນີ້ມີຮູເນາະ ໃສ່ຮູວ່າກົ້ນ ແຕ່ວ່າມັນບໍ່ອອກມານະ. ຕອນນີ້ເຮົາຢາມກັບດັກກະລຽບຮ້ອຍ ບໍ່ໝານພໍໂຕເລີຍ. ນີ້ຮອດໄຮ່ຂອງຊາວບ້ານພຸ້ນ ຖຽງໄຮ່ຂອງເຂົາເຈົ້າ. ຂອງເຂົານີ້ສັກລຽບຮ້ອຍແລ້ວ ເຂົາເຈົ້າສັກເຂົ້າໄຮ່. ໂອເຄ ຊິຍ່າງກັບບ້ານເລີຍ. ຕອນນີ້ເຮົາກະມາຮອດບ້ານເນາະ ໄປຢາມກັບດັກກະບໍ່ໝານ. ອັນນີ້ເຮົາຊິເອົາຂຽດຂອງເຮົາມາເຮັດປົ່ນຂຽດພີ່ນ້ອງເນາະ. ນີ້ເຮົາຈະທຳຄວາມສະອາດກ່ອນ. ຕອນນີ້ກະລຽບຮ້ອຍ ເຮົາທຳຄວາມສະອາດຂຽດຂອງເຮົາ. ເຮົາຊິຕົ້ມຂຽດພີ່ນ້ອງເນາະ ແລ້ວກະລວກຜັກຈັ່ງນັ້ນ. ນ້ຳທີ່ເຮົາຕົ້ມກະຟົດ ເຮົາຈະໃສ່ໝາກແຄນກັບຫົວສີໄຄ. ນ້ຳຟົດ ບາດນີ້ເຮົາຊິໃສ່ຂຽດຂອງເຮົາເລີຍ. ຂຽດນີ້ແມ່ນເຮົາຕົ້ມ ແຕ່ວ່າພິກກະທຽມນີ້ແມ່ນເຮົາຈະປີ້ງເອົາພີ່ນ້ອງເນາະ. ເມຍຊິຕຳບັກຫຸ່ງພີ່ນ້ອງເນາະ ຕຳບັກຫຸ່ງໃສ່ໝີ່ເມຍນະ ເຮັດສູດແບບແນວໃດຢາກກິນພີ່ນ້ອງເນາະ ເອົາຕາມມັກ. ຕອນນີ້ກະໜ້າຈະສຸກແລ້ວ ຕົ້ມຂຽດຂອງເຮົາພີ່ນ້ອງ. ນີ້ເຮົາຈະປົງເລີຍ. ຂົ້ວໝາກພິກ ກະທຽມ ຫອມແດງ. ນີ້ເຮົາຂົ້ວກະລຽບຮ້ອຍ ໝາກພິກ ເຮົາຊິມາຕຳປົ່ນເລີຍເນາະ. ໃສ່ໝາກແຄນນີ້ ໝາກແຄນເຮົາຕົ້ມເມື່ອກີ້ແຫຼະ. ໝາກແຄນນີ້ເຮົາຕຳກ່ອນເນາະ ຢ້ານມັນຊິບໍ່ໝຸ່ນບໍ່ແຫຼກ. ບາດນີ້ເຮົາໃສ່ໝາກພິກເຜັດເນາະພີ່ນ້ອງເນາະ. ເຜັດ ກະທຽມ ຫອມແດງທີ່ເຮົາຂົ້ວ. ບາດນີ້ໃສ່ເກືອ ຜົງນົວ ຜົງນົວ ເກືອ. ນີ້ເຮົາຈະຕຳເລີຍ. ແລ້ວເຮົາຕຳກໍປະມານນີ້ ເຮົາໃສ່ຂຽດຂອງເຮົາເລີຍ. ບາດເລີຍ. ຕຳກະແຫຼກປະມານນີ້ແຫຼະ ແຕ່ເຮົາຊິຕັກອອກໃສ່ຖ້ວຍ. ຊອຍຫອມປ້ອມ ຫອມປົ່ນພີ່ນ້ອງເນາະ. ບາດນີ້ເຮົາຈະລວກຜັກບົ້ງ. ນ້ຳອັນນີ້ກະນ້ຳທີ່ເຮົາຕົ້ມຂຽດມື້ກີ້ນີ້ແຫຼະ ມັນບໍ່ໄດ້ເປື້ອນ. ເຮົາລວກຜັກບົ້ງເນາະ. ລວກໝີ່ອີກພີ່ນ້ອງເນາະ. ລຽບຮ້ອຍພີ່ນ້ອງເນາະ ລວກຜັກບົ້ງຂອງເຮົາ. ບາດນີ້ເຮົາໃສ່ນ້ຳອີກເນາະພີ່ນ້ອງເນາະ ໃສ່ປົ່ນຂອງເຮົາ. ເອົາ ບາດນີ້ຂະລົນ. ໃສ່ປາແດກອີກພີ່ນ້ອງ ເພີ່ມລົດຊາດ ຫຼືວ່າເພີ່ມຄວາມເຂັ້ມຂຸ້ນພີ່ນ້ອງ. ບາດນີ້ສຸດທ້າຍນີ້ໃສ່ເຄື່ອງຫອມເລີຍ. ອັນນີ້ເຮົາຈະໃສ່ປາແດກອີກ ໃສ່ຕຳຂອງເຮົາ. ໄດ້ແລ້ວ. ບາດນີ້ເຮົາໃສ່ໝີ່ນຳເລີຍເນາະ ໃສ່ໝີ່. ເອົາ ຮຽບຮ້ອຍ. ບາດນີ້ສຸດທ້າຍໃສ່ໝາກເລັ່ນ ໃສ່ຜັກບົ້ງໜ້ອຍໜຶ່ງພີ່ນ້ອງ ໃສ່ຕຳ. ຮຽບຮ້ອຍພີ່ນ້ອງ ຕຳປະສົມປະສານ. ປີ້ງຈັກຈັ່ນ. ຕຳບັກຫຸ່ງໃສ່ໝີ່ພີ່ນ້ອງ. ຕອນນີ້ກະຮຽບຮ້ອຍ ເຮົາແຕ່ງກັບເຂົ້າເຮົາ ປົ່ນຂຽດພີ່ນ້ອງເນາະ ແລ້ວກະຕຳໝາກຫຸ່ງໃສ່ໝີ່ພີ່ນ້ອງ. ຜັກທີ່ເຮົາແກມກໍຈະມີລວກຜັກບົ້ງເນາະ ຫອມສະລະແໜ່ ມີໝາກຖົ່ວ ຜັກບົ້ງດິບເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງກັບເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ ມາກິນ. ນ້ອງພອຍກໍແຕ່ງ ນ້ອງພອຍເອີ້ນລຸງປ້າມາກິນເຂົ້າ. ແຕ່ງໄວ້ກະ ເຮົາບໍ່ເອົາໄປເປົ່າຫັກ ຕ້ອງມີເຕັມ ອັນນີ້ຕິດຕົ້ນ. ຍາຍ ບໍ່ເອີ້ນກໍກິນ. ນ້ອງພອຍອາລົມເສຍ ຈ້າ ຍາຍ ເນາະ ເລົາ ຈ້າ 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 ມັນຈະດັງ ຈ້າ. ຈ້າ. ຜັກບົ້ງນີ້ບໍ່ໄດ້ແຊ່ນ້ຳ ຕັກອອກນີ້ມັນເປັນສີແບບນີ້ ແຕ່ວ່າແຊ່ໃສ່ນ້ຳເຢັນມັນຈະຂຽວ. ຈ້າ. ຈັກຈັ່ນພີ່ນ້ອງ.